ອີງຕາມຂໍ້ຕົກລົງຂອງບັນດາອົງການໄອຍະການປະຊາຊົນ. ສ້າງຄວາມເຂັ້ມແຂງວຽກງານການເງິນໃຫ້ແກ່ອົງການໄອຍະການປະຊາຊົນພາກເໜືອ ແລະ ສີ່ແຂວງພາກເໜືອ. ຕອນເຊົ້າຂອງວັນທີ 10 ມິຖຸນາ 2025 ນີ້, ທາງອົງການໄອຍະການປະຊາຊົນສູງສຸດ ໄດ້ຈັດໃຫ້ມີກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງວຽກງານການເງິນໃຫ້ແກ່ອົງການໄອຍະການປະຊາຊົນສີ່ແຂວງພາກເໜືອ ທີ່ຫ້ອງປະຊຸມຂອງອົງການໄອຍະການປະຊາຊົນແຂວງຜົ້ງສາລີ, ໂດຍການເປັນປະທານຮ່ວມຂອງທ່ານ ຄຳໄຊ ສຸນວິເລີດ ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ ແລະ ທ່ານ ວິສອນທອງ ແກ້ວວິໄລວັນ ຮອງກົມການເງິນ ອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຜູ້ຮັບຜິດຊອບວຽກງານການເງິນຂອງອົງການໄອຍະການປະຊາຊົນພາກເໜືອ ແລະ ສີ່ແຂວງພາກເໜືອ ຄື ແຂວງຜົ້ງສາລີ, ແຂວງອຸດົມໄຊ, ແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິສອນທອງ ແກ້ວວິໄລວັນ ຮອງກົມການເງິນ ອົງການໄອຍະການປະຊາຊົນສູງສຸດ ໄດ້ກ່າວວ່າ, ວຽກງານການເງິນເປັນວຽກງານໜຶ່ງທີ່ມີບົດບາດສຳຄັນ ສອດຫ້ອຍຢູ່ທຸກຂົງເຂດວຽກງານ, ແຕ່ສູນກາງຮອດທ້ອງຖິ່ນ, ເປັນປັດໄຈພື້ນຖານທີ່ສະໜັບສະໜູນໃຫ້ແກ່ການເຄື່ອນໄຫວວຽກງານ. ຍ້ອນເຫັນໄດ້ຄວາມສຳຄັນຄືແນວນັ້ນ, ອົງການໄອຍະການປະຊາຊົນສູງສຸດ ກໍຄືກົມການເງິນ ໄດ້ນຳເອົາບັນດານິຕິກຳທີ່ກ່ຽວຂ້ອງ ເປັນຕົ້ນແມ່ນນຳເອົາກົດໝາຍວ່າດ້ວຍງົບປະມານແຫ່ງລັດ, ກົດໝາຍວ່າດ້ວຍການບັນຊີແຫ່ງລັດ, ກົດໝາຍວ່າດ້ວຍການຈັດຊື້ຈັດຈ້າງ, ວ່າດ້ວຍທຶນຂອງລັດ, ດຳລັດ ແລະ ຄຳສັ່ງທີ່ກ່ຽວຂ້ອງ ມາຜັນຂະຫຍາຍເປັນນິຕິກຳລຸມກົດໝາຍ ເຊັ່ນ ຄຳສັ່ງ, ຄຳແນະນຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຂອງຫົວໜ້າກົມການເງິນຈຳນວນໜຶ່ງ ແລະ ສ້າງປຶ້ມຄູ່ມືວຽກງານບັນຊີ, ຄຳແນະນຳການຈັດຕັ້ງປະຕິບັດລາຍຈ່າຍງົບປະມານ, ການສ້າງແຜນ ເພື່ອເປັນພື້ນຖານໃຫ້ແກ່ການປະຕິບັດວຽກງານການເງິນຂອງອົງການໄອຍະການປະຊາຊົນແຕ່ລະຂັ້ນໃຫ້ມີຄວາມເປັນເອກະພາບ ໃນການຈັດຕັ້ງປະຕິບັດວຽກງານການເງິນຂອງອົງການໄອຍະການປະຊາຊົນແຕ່ລະຂັ້ນ. ການຝຶກອົບຮົມຄັ້ງນີ້ແມ່ນການຈັດຕັ້ງແຜນພັດທະນາວຽກງານໄອຍະການໄລຍະ 5 ປີ ທ້າຍສະໄໝ 2011 ຫາ 2025 ເປັນກິດຈະກຳໜຶ່ງໃນໂຄງການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານວິຊາການການເງິນໃນທົ່ວປະເທດ ແນໃສ່ຮັບປະກັນທາງດ້ານຄຸນນະພາບຂອງພະນັກງານໃນການປະຕິບັດໜ້າທີ່ການເມືອງໃຫ້ສູງຂຶ້ນ. ການຝຶກອົບຮົມແມ່ນຈະໄດ້ດຳເນີນໄປເປັນເວລາ 2 ວັນ, ໂດຍຈະໄດ້ສຸມໃສ່ການຍົກລະດັບຂີດຄວາມສາມາດທາງດ້ານທິດສະດີ ແລະ ພຶດຕິກຳຕົວຈິງກ່ຽວກັບວຽກງານການເງິນ. ມີຢູ່ສອງວຽກທີ່ສຳຄັນຄື ວຽກງານງົບປະມານ, ການຂຶ້ນແຜນງົບປະມານ, ການຈັດສັນງົບປະມານ ແລະ ການຄຸ້ມຄອງການນຳໃຊ້ງົບປະມານໃຫ້ມີປະສິດທິພາບ, ວຽກງານບັນຊີ, ການຄຸ້ມຄອງການເງິນ, ເຕັກນິກການເປັນການບັນທຶກບັນຊີຄູ່, ການບັນທຶກບັນຊີເຂົ້າປຶ້ມບັນຊີປະຈຳວັນຕ່າງໆ, ການສ້າງໃບດຸ່ນດ່ຽງ, ການສ້າງເອກະສານລາຍງານການເງິນ, ວຽກງານທ້າຍປີໃຫ້ມີຄວາມຮັບປະກັນຄວາມໂປ່ງໃສ ແລະ ສາມາດກວດສອບໄດ້. ພ້ອມນີ້ການຝຶກອົບຮົມຈະໄດ້ທົບທວນຜົນໄດ້ຮັບ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ ຈາກການຈັດຕັ້ງປະຕິບັດວຽກງານການເງິນໃນໄລຍະທີ່ຜ່ານມາ. ໂອກາດນີ້ທ່ານ ຄຳໄຊ ສຸນວິເລີດ ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ ຮຽກຮ້ອງມາຍັງຄະນະຮັບຜິດຊອບ ແລະ ນັກສຳມະນາກອນທຸກທ່ານ ຈົ່ງພ້ອມກັນກວດກາຄືນດ້ານອ່ອນທີ່ຍັງເຮັດບໍ່ທັນໄດ້ ເພື່ອພ້ອມກັນຄົ້ນຄວ້າແລກປ່ຽນໃນຊຸດຝຶກອົບຮົມຄັ້ງນີ້ ເຮັດໃຫ້ວຽກງານດັ່ງກ່າວມີບາດກ້າວບຸກທະລຸ ພ້ອມທັງໃຫ້ການຝຶກອົບຮົມຄັ້ງນີ້ມີຜົນສຳເລັດຕາມແຜນການທີ່ວາງໄວ້.